ກອກມັນ. ທີນີ້ມັນຈະຕ້ອງອົບໃຫ້ມັນແຫ້ງກ່ອນ. ໂດຍ ນ້ຳເຂົ້າຫຼາຍຢ່າງທຸກຄົນ. ເຂົ້າຫຼາຍ ເຂົ້າຫຼາຍ ຈຸ່ມໄດ້ບໍ່? ຈຸ່ມນ້ຳໄດ້ບໍ່? ຕາກຝົນມື້ວານນີ້ ຈຸ່ມຊ່ຳຈຸ່ມຫັ້ນແຫຼະ ຄິດວ່າ ເພາະວ່າໃສ່ຖົງເສື້ອ ຄິດວ່າມັນກັນໄດ້ ຄືເຄື່ອງນີ້ພີ່ນ້ອງ ເຄື່ອງນີ້ແບບທົນອີ່ຫຼີ ໂຕນີ້ຈຸ່ມນ້ຳກໍບໍ່ເປັນຫຍັງ. ທຳອິດກໍມັນກໍຈຸ່ມໄດ້ຫັ້ນເນາະພີ່ນ້ອງ ເພາະວ່າບ່າວສຸກເອົາໄປແປງຢູ່ທີ່ສູນບໍລິການຂອງແອັບເປິ້ນນັ້ນແຫຼະ ສົງໄສເຂົາເຈົ້າເຮັດບໍ່ດີປານໃດ ເຂົາປະກອບຄືນບໍ່ດີປານໃດ ເພາະວ່າເອົາໄປປ່ຽນກ້ອງເດ້ ກໍຄືເລີ່ມແລກໂທລະສັບໜ່ວຍນີ້ເຮົາຊື້ມານະ ມັນຢູ່ໃນປະກັນ ປະກັນຂອງແອັບເປິ້ນ ແລະກ້ອງມັນພັງນະ ຕອນນັ້ນມັນສະແກນໜ້າບໍ່ໄດ້ ໃສ່ກ້ອງບໍ່ໄດ້ ເຮົາກໍສົ່ງເຄມ ສົ່ງເຄມແລ້ວເອົາມາໃສ່ ພັດວ່າກັນນ້ຳບໍ່ໄດ້ເນາະ. ມື້ນັ້ນເຮົາຕາກຝົນ ຄິດວ່າມັນຊິກັນໄດ້ ກໍເລີຍພາດເນາະ ບໍ່ລະວັງ. ບາດນີ້ກໍຊິບໍ່ໃຫ້ມັນຖືກຝົນນັ້ນແຫຼະ ລາວແກ້ໃຫ້ ບໍ່ໃຫ້ຖືກນ້ຳຖືກຫຍັງ. ຕ້ອງປ່ຽນໃໝ່ບໍ່? ປ່ຽນ ມີແຕ່ອັດສາຍແພອອກກ່ອນ. ອ່າຮະ ປ່ຽນສາຍແພບໍ່? ເອີ ສາຍແພອອກ ເບົາແຮງນະ. ອ່າຮະ ແຕ່ວ່ານ້ຳມັນເຂົ້າຫຼາຍໆ ໃນຈໍຫຼາຍ. ໂດຍ ລອງ ເຂົ້າໃນສາຍແພນະ. ບາດນີ້ເຮົາຕ້ອງອັດສາຍແພໃໝ່. ລອງກໍໄດ້ ອັດສາຍແພໃໝ່ໃຫ້ມັນໃສ່ໄດ້ປົກກະຕິກ່ອນ ຈັ່ງຫາລອງໂຕຣີເຊັດ. ຣີເຊັດໂຕໃດ? ໂຕຣີເຊັດ ແຕ່ວ່າຢູ່ນີ້ເນາະ ຣີເຊັດມັນຕິດດັບເດ້. ອ່າຮະ ຕິດດັບເດ້. ເອີ ລອງຈໍກ່ອນເນາະ ໂຕນີ້ເນາະ. ມັນນ້ຳມັນເຂົ້າຫຼາຍແລ້ວ ຂ້ອຍເອົາເປົ່າໃຫ້ມັນແຫ້ງໝົດແລ້ວເດ້. ໂດຍ ມັນດຳແລ້ວເດ້ ບໍ່ມີຂີ້ຝຸ່ນ ມັນດຳຢູ່ນີ້ນະ. ໂດຍ ເອີ ເຄື່ອງແຫ້ງແລ້ວ ແຫ້ງແລ້ວ ແຕ່ວ່າມັນຍັງ ໜຶ່ງວ່າໂຕມັນດັບ ຕິດດັບກັບໂຕຈໍນີ້. ໂດຍ ໂຕນີ້ເຮົາເຈົ້າຕ້ອງໄດ້ເບິ່ງສອງອາການເດີ ໂຕ ໂດຍ ໂດຍ ສາຍແພຈໍເດີ ສາຍແພຈໍກັບປິດດັບເນາະ. ເອີ ໂອເຄ ຄືວ່າສາຍແພຈໍນີ້ ອັດສາຍແພໃໝ່ໂຕນີ້ນະຄັບ ນຳຊ່ວຍໃຫ້ເນາະ ຊ່ວຍໃຫ້ ອັນນີ້ເອົານຳ 1.7 ລ້ານ. 1.7 ລ້ານ. ເອີ ໂອເຄ ຖ້າໄດ້ 1.7 ລ້ານເດີ. ຈໍເບິ່ງຈໍເຈເດີ. ໂອເຄ ເຮົາປາດໂຕນີ້ອອກ. ໂດຍ ແລ້ວໃຫ້ເຈົ້າເບິ່ງໃນກ້ອງນະ ວ່າມັນຊອດແບບໃດເດີ. ໂອເຄເດີ ໂຕນີ້ ໂດຍ ໂດຍ ອອກໃຫ້ເບິ່ງເດີ. ໂດຍ ໂອເຄ. ສາຍແພຈໍ ໃຫ້ລາວເບິ່ງໃຫ້ເດີທຸກຄົນ ນີ້ ມັນມີກ້ອງໃຫ້ເບິ່ງນຳ. ລູກຄ້າທ່ານໃດມາກໍເບິ່ງແບບສະບາຍໃຈໄດ້ເລີຍທຸກຄົນ ເບິ່ງຊ່າງເພິ່ນເຮັດ. ໂອ້ ອັນນີ້ສາຍແພຈໍເນາະ. ມັນຊິໄດ້ສາຍແພຈໍ ຖ້າມັນເຕັມ ມັນເຕັມເລີຍ ຈະເອົາມາເລີຍ ມັນໂອເຄຢູ່ ແຕ່ວ່າເຈົ້າປະດົນຫຼາຍ ຂ້ອຍປະຂ້າມຄືນ ເຈົ້າບໍ່ໄດ້ມອບຕົວ. ແມ່ນໆ ຄັນຖືກນ້ຳປຸບແລ້ວເອົາມາປັບ ໜ້າຈະບໍ່ຮອດຂັ້ນນີ້ແລ້ວທຸກຄົນ. ເອົາໄປແກງເລີຍ. ບ່າວສຸກເຮັດຖືກນ້ຳແລ້ວກໍປະຂ້າມຄືນເລີຍ ຄິດວ່າມັນຊິ ມອດເຄື່ອງເລີຍ ແລ້ວເອົາມາເລີຍ ມັນກໍດີ. ອ່າຮະ ເຮົາປອດໃຫ້ມັນດີ ໄຟມັນແໜ້ນເລີຍ ໄຟແໜ້ນແລ້ວມັນໃຫ້ໄດ້ຊອດ ຊອດຫຼາຍອັນເນາະ. ເອີ ຕ້ອງໄດ້ປາດອອກເບິ່ງ ມັນໄໝ້ຫຼາຍບໍ່. ເປີດປາດອອກມາເບິ່ງວ່າມັນໄໝ້ຈັ່ງໃດ. ອ່າຮະ ໂຕນີ້ອັດສາຍແພເອົາ. ລອງເອົາສາຍແພອອກມາເດີ. ໂອເຄ ແລ້ວບາດນີ້ລອງອັດອອກໃໝ່ເດີ ແຕ່ວ່າບໍ່ຮູ້ວ່າມັນຊິໄດ້ຢູ່ບໍ່ ແຕ່ວ່າເຮົາໝົດວິທີແລ້ວ ມີແຕ່ວິທີດຽວສຸດທ້າຍ. ອ່າຮະ ຖ້າມັນຂຶ້ນກໍດີເດີ. ອ່າຮະ ຖ້າມັນຂຶ້ນບໍ່ຂຶ້ນນີ້ ມີແຕ່ປ່ຽນຈໍໃໝ່. ປ່ຽນຈໍ ເດີ. ໂອເຄ ລອງເບິ່ງກໍໄດ້. ເຮົາອັດສາຍແພໃໝ່ນີ້. ອ່າຮະ ໂດຍ. ຖ້າວ່າ ຄືໂຕນີ້ຫັ້ນ ອັດ ໃໝ່ ຖ້າອາດຈະວ່າເຮົາອັດໂອເຄເດ້ ຖ້າມັນບໍ່ຜ່ານນີ້ ເບິດວິທີເດີ ໂຕນີ້ອັດສາຍແຝງໃໝ່ໂຕນີ້ຍາກເດີ. ໂດຍ ຖ້າສົມມຸດວ່າມັນ ອັນນີ້ມັນຊິມີບັນຫາຢູ່ບໍ່? ຮະ? ສາຍແຝງມັນ ສາຍແຝງໂຕນີ້ໂອເຄຢູ່. ມັນບໍ່ໜ້າຈໍລາຍບໍ່ ຫຍັງບໍ່? ບໍ່ລາຍ ບໍ່ລາຍຫຍັງນະ. ຈັກເຊມີແຕ່ຂໍແທ້ໂຕນີ້ ໂຕນີ້ມັນຍາກທີ່ສຸດໃນປະເທດລາວຈ້ະ. ໂດຍ ໃຫ້ເພິ່ນອັດຈໍແພ້ໃຫ້ໃໝ່ທຸກຄົນ ເພາະວ່າຈໍເກົ່າ ສາຍແພ້ບໍ່ເຂົາເອີ້ນ? ແມ່ນ ສາຍແພ້ໂຕນີ້ ສາຍແພ້ໂຕເກົ່າມັນຊອດ ມັນຖືກນ້ຳ ເຮົາອັດແລ້ວມັນຈະໂອເຄ ໂອເຄ ມັນບໍ່ຕ້ອງປ່ຽນຈໍ ມັນຈໍຄື ໂດຍ ຄືເກົ່ານີ້. ໂດຍ ໂດຍ. ນີ້ມັນຍາກ ຈໍເດ້ ຈໍ LG ເຮັດຍາກໂລດທີ່ສຸດໂລດ. ແມ່ນແລ້ວເນາະ. ມີສອງລຸ້ນນີ້ ຈໍມີສອງລຸ້ນ ແຕ່ວ່າລຸ້ນນີ້ຍາກກວ່າໝູ່ເລີຍ. ຖ້າສົມມຸດວ່າເຮົາປ່ຽນຈໍໃໝ່ນີ້ ລາຄາເທົ່າໃດຢູ່ຫັ້ນອ້າຍ? ຈໍໃໝ່ມັນກໍປະມານ 6 ລ້ານ 16 6 ລ້ານ 6 7 ລ້ານ ແຕ່ວ່າໂຕນີ້ເຮົາເຮັດມັນປະຢັດເງິນໃຫ້ເຈົ້າກັບ ໂດຍ ຊິໄດ້ໃຊ້ຈໍແທ້ຄືເກົ່າ. ໂດຍ. ມັນກໍໃຊ້ດີຢູ່. ໂດຍ. ສ່ວນຫຼາຍຮ້ານເຂົາວ່າປ່ຽນຈໍແລ້ວ ເຂົາບໍ່ໄດ້ຮັບແນະນຳໃຫ້ ແຕ່ວ່າເຂົາບໍ່ມີເຄື່ອງມືແບບນີ້. ໂດຍ. ເຄື່ອງມືຂອງເຮົານີ້ມາດຕະຖານ ຫຼາຍ ມັນຫຼາຍ ມັນຄົບເນາະ. ແມ່ນແຫຼະ. ຄົບເລີຍທຸກຢ່າງເລີຍທຸກຄົນເອີຍ ສຸດຍອດເລີຍ ອ້າຍເພິ່ນເຮັດໃຫ້ເຮົາ 2-3 ຊົ່ວໂມງເລີຍ. ໂດຍ ແມ່ນແຫຼະ ນັ່ງເຮົາມາຕັ້ງແຕ່ພຸ້ນເນາະພີ່ນ້ອງ. ອໍ ໂຕນີ້ເຮົາແປງລະອຽດແລ້ວ ແຕ່ມັນຈະເບິ່ງໂຕຣີເຊັດ ມັນກ່ຽວກັບຫຍັງ. ໂດຍ ໜ້າຈໍຮຽບຮ້ອຍແລ້ວທຸກຄົນ ຍັງໂຕທີ່ມັນແບບມັນເປີດປິດເອງມັນເນາະ ເພາະວ່າຕອນເຮົາສາກໄປເຫຼັ້ນປະມານໜຶ່ງແລ້ວມັນດັບເອງມັນ ແລ້ວອ້າຍເພິ່ນເຊັກໃຫ້ ເພິ່ນບໍ່ໄດ້ປ່ຽນຈໍກໍໂອເຄເນາະ ເຮົາບໍ່ໄດ້ເສຍເງິນຫຼາຍ ປ່ຽນຈໍກໍຊິເສຍຫຼາຍກວ່າກັນ. ດຽວຖ້າອ້າຍເພິ່ນອັນນີ້ຕໍ່ເນາະ. ຕອນນີ້ຈໍເຮົາໄດ້ແລ້ວເນາະທຸກຄົນ ມີແຕ່ຖ້າມັນດັບເນາະ ບາດນີ້ ແຕ່ແບບວ່າຊ່າງເພິ່ນວ່າ ລອງຫຼິ້ນກ່ອນ ລອງເບິ່ງ ຖ້າມັນໂອເຄແລ້ວປະກອບເລີຍ ຖ້າມັນບໍ່ໂອເຄແລ້ວຈະເບິ່ງບອດໃໝ່. ປະມານ 5 ນາທີ ປະມານ 5 ນາທີເນາະ 5 ນາທີ 6 ນາທີມັນດັບ ກໍສະແດງວ່າມັນມີບັນຫາເນາະ. ໂອເຄ ໂອເຄ ເອົາມາເປົ່າແຕ່ວານນີ້ກໍດີແລ້ວ ມາເປົ່າ ແລ້ວຈັ່ງວ່າ ມັນຄິດວ່າມັນໜັກ ມັນຊິເຂົ້າຫຼາຍ. ອັດສາຍແຜ່ໄດ້ເນາະ ເອົາສາຍແຜ່ອັດໃໝ່. ແມ່ນ ເພິ່ນອັດສາຍແຜ່ໃຫ້ນຳໃໝ່ແລ້ວທຸກຄົນ. ສ່ວນຫຼາຍເຂົາເຈົ້າມີແຕ່ປ່ຽນແບັດ ປ່ຽນໜ້າຈໍເລີຍເນາະ. ປ່ຽນຈໍ ແຕ່ວ່າຈໍຈີນ 2-3 ລ້ານເລີຍ ຈໍແທ້ 6-7 ລ້ານເລີຍ. ແຕ່ວ່າເຮົາປ່ຽນຈໍແທ້ໃໝ່ ມັນກໍເຈັບເກີນມາປ່ຽນຈໍນະ ຍາມຂາຍອອກ ບໍ່ມີໃຜຊື້. ແມ່ນແຫຼະ ປ່ຽນຈໍ ປ່ຽນອຸປະກອນ ມັນຈະແຈ້ງເນາະທຸກຄົນ. ຢາກໃຫ້ມັນ ຢາກໃຫ້ມັນໄດ້ເລີຍເນຍ ໃຫ້ມັນໃສ່ເລີຍ. ໂດຍ. ຖ້າມັນ ແມ່ນແລ້ວ ປັບອີກ ມັນຊິແປງບອດ ເສຍເວລາອີກ ລົບໄປລົບມາອີກເນາະ. ທັງເສຍເງິນທັງເຈົ້າ ທັງເສຍເວລາເຮົາອີກ. ແມ່ນແລ້ວ ແປງເທື່ອດຽວແລ້ວເລີຍ. ຕອນນີ້ເຮົາເທສລະບົບແລ້ວເນາະ ມັນບໍ່ດັບເອງທຸກຄົນ. ບັນຫາໜ້າຈະແປງສາຍແຜ່ມັນແລ້ວກໍແລ້ວ ອາດຈະບໍ່ມີບັນຫາຫຍັງ. ຄັນບອດມັນເພນີ້ກໍຄືແບບຈົບເລີຍເນາະ ປ່ຽນກໍແພງອີກແລ້ວບໍ່? ບໍ່ ບອດມັນເພເຮົາຕ້ອງໄດ້ມ້າງອອກມາແລ້ວເບິ່ງ ມັນຊິ ມ້າງເບິ່ງອີກ ມັນເປັນຫຍັງ ມັນ IC ມັນເສຍບໍ່ ຫຼືວ່າມັນຊອດບໍ່? ຢູ່ຫັ້ນນະ ຮັບສ້ອມແປງຫຼາຍຢ່າງ ມີແບບເພີ່ມຄວາມຈຳນຳຢູ່ບໍ່? ຄວາມຈຳໄດ້ຢູ່. ລອງເບິ່ງ ສາກ ສາກບໍ່ໄດ້ໄໝ? ຕອນນີ້ໄດ້ແລ້ວເນາະທຸກຄົນ ດຽວເຮົາເທສເບິ່ງກ່ອນ ເພາະວ່າ ຕອນເຮົາເອົາມານະ ມັນມີອາການແບບດັບ ໜ້າຈໍມັນດັບເນາະ ມັນດັບເອງມັນ. ມັນດັບ ຫຼິ້ນໄປແປັບໜຶ່ງມັນກໍດັບ. ດຽວລອງດູກ້ອງກ່ອນນະ ບັນຫາແລກຄືກ້ອງ. ກ້ອງໜ້າຈະໂອເຄ. ໂອເຄ ແຈ້ງຄືເກົ່າ ແຈ້ງເໝືອນເດີມ. ລອງສາກເບິ່ງ ແລ້ວກໍສາກເຂົ້າ ເປົ່ານ້ຳອອກຈາກກ້ອງຮຽບຮ້ອຍ. ດຽວເຮົາຊິໄປຕິດຟິມ ຈະມີຟິມມັນຢູ່ບໍ່? ຟິມກ້ອງມີບໍ່? ບໍ່ມີບໍ່? ແລ່ນກ້ອງບໍ່ຕ້ອງຕິດດອກ ມັນບໍ່ແຕກດອກ. ແມ່ນບໍ່? ເອີ ແລ່ນກ້ອງບໍ່ແຕກ. ເນາະ ບໍ່ຕິດກໍໄດ້ແລ້ວ. ດຽວເຮົາຊິຈ່າຍເງິນລາວກ່ອນ. ໄດ້ເສຍຕັງກໍໄດ້. ເປັນເທົ່າໃດອ້າຍ? ຄ່າເປົ່າແສນ ເປັນ 1,800,000. 1,800,000 ເນາະ 1,800,000 ທຸກຄົນ. ຈ່າຍເງິນອ້າຍລາວກ່ອນ. ດີນະ ມັນບໍ່ພັງປານໃດ ປ່ຽນອັນນີ້ແລ້ວມັນກໍຈົບເລີຍ ມັນບໍ່ມີບັນຫາຫຼາຍຢ່າງ. ນີ້ເດີອ້າຍ 1,800,000 ເນາະທຸກຄົນ. ຂອບໃຈເດີ. ຂອບໃຈອ້າຍຄືກັນ. ດຽວຄັນມັນເປັນຈັ່ງໃດ ນ້ອງຊິມາຫາໃໝ່. ໜ້າຈະບໍ່ເປັນຫຍັງດອກ. ເອີ ຂອບໃຈເດີ. ດຽວຊິຣີວິວໜ້າຮ້ານໃຫ້. ເອີ ຂອບໃຈອ້າຍ. ດຽວນ້ອງຣີວິວໜ້າຮ້ານໃຫ້ທຸກຄົນ. ເວລາຜູ້ໃດຢາກແປງອັນນີ້ເນາະ ລາວເຮັດດີໄດ໋ທຸກຄົນ. ເອົາມາ ປົກກະຕິນະ ລາວວ່າແພງກວ່ານີ້ ແຕ່ວ່ານີ້ລາວລົດໃຫ້. ລາວເຫັນເຮົາຖ່າຍຄລິບ ແລ້ວກະຣີວິວຊ່ອງລາວເນາະ ໄປຣີວິວອັນຮ້ານໃຫ້ລາວ. ຮ້ານລາວກະຢູ່ນີ້ລະ ຢູ່ສີ່ແຍກບ້ານສາງນ້ຳມັນເດີທຸກຄົນ. ຜູ້ໃດຢາກມາແປງຕາມບ່າວສຸກກະມາໄດ້ພີ່ນ້ອງ. ຢູ່ຕົງຂ້າມກັບຄລີນິກປົວແຂ້ວ ຮ້ານລາວ. ໄປບໍ່ຮອດຈອດບໍ່ເຖິງ ໂທຫາອ້າຍລາວໄດ້ທຸກຄົນ. ເອີ ເຮົາກະຊິໄປກັບແລ້ວບາດນີ້ ເພາະວ່າຢ້ານຝົນຕົກ ຊິວ່າຕົກບໍ່ຈັກເຮີ້ຍ. ບໍ່ເຂົ້າໃສ່ກັນຝົນດອກ ດຽວຈັ່ງໃສ່. ໄປຊື້ແນວກິນກ່ອນ ບ່າວສຸກຫິວເຂົ້າແຮງ. ດຽວໄປລອງເທສຫຼິ້ນເບິ່ງກ່ອນ. ອຶບ. ໄປທຸກຄົນ ຕອນນີ້ແປງແລ້ວລະ. ດີໄດ໋ລາວເຮັດໃຫ້ເຮົາເປັນຄິວພິເສດເນາະ. ປົກກະຕິໜ້າຈະໄດ້ລໍຫຼາຍມື້ຢູ່ ເພາະວ່າເບິ່ງແລ້ວລູກຄ້າລາວໜ້າຈະຫຼາຍແຮງເນາະທຸກຄົນ. ນີ້ລາວເຫັນເຮົາເຂົ້າມາແລ້ວ ອັນນີ້ເລີຍເຮັດໃຫ້ເປັນຄິວພິເສດພີ່ນ້ອງ. ວ່າເຮົາຮອດປຸບ ລາວກໍເຮັດໃຫ້ປັບເລີຍ ມັນກໍເລີຍໄດ້ນັ່ງຖ້າເອົາເນາະພີ່ນ້ອງ. ປົກກະຕິໜ້າຈະໄດ້ເບິດມື້ ເອີ ໜ້າຈະໄດ້ຫຼາຍມື້ຢູ່ ຄິດວ່າ. ຄັນຮ້ານອື່ນນັ້ນບໍ່ຕ່ຳກວ່າ 2-3 ມື້ ແລ້ວກໍໄດ້ປະໂທລະສັບໄວ້ອີກ. ແຕ່ວ່າຮ້ານລາວນີ້ ລາວໂອເຄເນາະ ບ່າວສຸກຄິດວ່າໂອເຄ ບ່າວສຸກມາແປງ. ທຸກຄົນ ຕອນນີ້ເຮົາມາແວະກິນຊານົມເນາະ ກ່ອນກັບ ມາສັ່ງຊານົມໄຕ້ຫວັນກິນ ກໍເລີຍວ່າມື້ນີ້ເພິ່ນມີແຖມຫັ້ນນະ ເພິ່ນແຖມອັນນີ້ທຸກຄົນ. ນີ້ເມນູອີ່ຫຍັງແຫຼະ ໄຂ່ບໍ? ເພິ່ນວ່າເພິ່ນແຖມຟຣີ ຣີວິວໃຫ້ແດ່ເດີ ຢູ່ໜ້າຕະຫຼາດດາວເຮືອງເນາະທຸກຄົນ ຊານົມເຢັນຊະ. ສ່ວນເລື່ອງໂທລະສັບເຮົາກະອັນນີ້ເດີພີ່ນ້ອງ ກະຫວັງວ່າໜ້າຈະບໍ່ມີບັນຫາອີ່ຫຍັງເນາະ. ໂລ່ງໃຈພີ່ນ້ອງເອີຍ ແຄ່ນີ້ແບບມັນໄດ້ເສຍແຕ່ສ່ຳນີ້ນະ. ທຳອິດຄິດວ່າຊິໄດ້ປ່ຽນຈໍ ແລ້ວກະ ເບິດເງິນຫຼາຍ ແລ້ວກະເພາະວ່າຄັນປ່ຽນຈໍບ່າວສຸກຫັ້ນບໍ່ຄ່ອຍໂອເຄປານໃດເນາະ ເພາະວ່າຄັນປ່ຽນຈໍແລ້ວມັນຊິບໍ່ໄດ້ຈໍແທ້ຂອງສູນແອັບເປິ້ນຈັ່ງຊີ້ນະ. ຄັນເຮົາໄດ້ຈໍແທ້ແລ້ວມັນກະ ຈໍເກົ່າມັນຫາ ຄັນເຮົາໄດ້ຈໍເກົ່າມັນກະໂອເຄ ມັນທົນດີ. ຫຼັງຈາກປ່ຽນແລ້ວກະກັນນ້ຳບໍ່ໄດ້ບາດນີ້ພີ່ນ້ອງ ເຄື່ອງນີ້ກໍຄືກັນນ້ຳໄມ່ໄດ້ ແຕ່ວ່າຫວັງວ່າອັນນີ້ມັນຈະຍັງຄືເກົ່າເດີ ກ້ອງໜ້າກ້ອງຫຍັງ. ສ່ວນເລື່ອງກ້ອງມັນກໍໂອເຄເນາະທຸກຄົນ ກ້ອງຫຼັງນີ້ຊັດເລີຍ ສ່ວນກ້ອງໜ້າກໍຍັງຊັດຄືເກົ່າເນາະ. ນີ້ກ້ອງໜ້າມັນ ແຕ່ວ່າມັນມີຮອຍໜ້ອຍໜຶ່ງ ລາງເທື່ອຄັນບ່າວສຸກຄິດວ່າຊິເກັບເງິນຊື້ເຄື່ອງໃໝ່ ຊື້ໄອໂຟນ 18 ເນາະ. ທຳອິດຫັ້ນບ່າວສຸກວາງແຜນໄວ້ວ່າໃຊ້ໂທລະສັບເຄື່ອງໜຶ່ງຕໍ່ 4-5 ປີຊີ້ນະ ໃຊ້ຈົນມັນຄຸ້ມຈັ່ງປ່ຽນເຄື່ອງໃໝ່. ແຕ່ວ່າມາເປັນຈັ່ງຊີ້ກໍຄືຊິໄດ້ປ່ຽນແລ້ວແຫຼະພີ່ນ້ອງເອີຍ ເພາະວ່າມັນກັນນ້ຳບໍ່ໄດ້ແລ້ວເດ້. ບ່າວສຸກກະສາຍລຸຍຫັ້ນນະ ໄປຫັ້ນໄປນີ້ ຄັນກັນນ້ຳບໍ່ໄດ້ກະ ມັນກະບໍ່ຄັກປານໃດ ມັນຕ້ອງມີເຄື່ອງທີ່ກັນນ້ຳ. ໂອ້ ອັນນີ້ມັນຕ້ອງຕັດກິນເນາະທຸກຄົນ. ອັນນີ້ເຂົາເຈົ້າແຖມໃຫ້ເຮົາເນາະ ເບິ່ງລອງຊີມເບິ່ງກ່ອນເດີ ໜ້າຈະເປັນໄຂ່. ແຊບ. ອັນນີ້ເພິ່ນແຖມໃຫ້ ເພິ່ນເຫັນເຮົາມາ ເພິ່ນວ່າຣີວິວໃຫ້ເດີ. ໂອ້ ອັນນີ້ໂຄດແຊບເລີຍ. ກິນແລ້ວກໍຊິເມືອແລ້ວພີ່ນ້ອງ ເພາະວ່າຄ່ຳແລ້ວເນາະ 4 ໂມງແລ້ວ. ບ່າວສຸກມາຕັ້ງແຕ່ 11 ໂມງ ຕອນນີ້ຈົນຮອດບ່າຍ 4 ໂມງ ບໍ່ທັນໄດ້ກັບ. ນັ່ງຖ້າເອົາກັບອ້າຍລາວ ອ້າຍລາວກໍເຮັດໃຫ້ເນາະ ເຮັດໃຫ້ ບ່າວສຸກໄປຮອດລາວກໍເຮັດເລີຍ. ອັນນີ້ແຊບ. ດຽວກິນຊານົມແລ້ວກໍຊິກັບເນາະທຸກຄົນ. ຂອບໃຈ. ອັນນີ້ເພິ່ນແຖມເຮົາທຸກຄົນ ດຽວເຮົາຈະເອົາເມືອໃຫ້ຫຼານ. ທາງຮ້ານເພິ່ນວ່າຣີວິວໃຫ້ແດ່ ຜູ້ໃດຢູ່ທາງປາກເຊກໍມາອຸດໜູນເພິ່ນແດ່ເດີທຸກຄົນ. ຮ້ານເຢັນຊາ ບ່າວສຸກມັກມາກິນຕະຫຼອດ ມັກມານັ່ງກິນຢູ່ນີ້ແຫຼະ. ເປັນຮ້ານຊານົມໄຂ່ມຸກເນາະທຸກຄົນ ແຊບ. ອັນນີ້ເພິ່ນແຖມເມນູຄຣີມໄຂ່ຂົນໄພ ເປັນເມນູຂອງຫວານພີ່ນ້ອງ ຊານົມເປັນຂອງຫວານ. ອັນນີ້ດຽວຈະເອົາໄປຝາກສາຍປ່ານ ສ່ວນບ່າວສຸກກໍຊິກັບເລີຍແຫຼະ. ໄປພີ່ນ້ອງ ບ່າວສຸກກໍຊິກັບແລ້ວເນາະບາດນີ້. ຂອບໃຈເຈົ້າຂອງຮ້ານເພິ່ນ ເພິ່ນໃຫ້ແຖມອັນນີ້ໃຫ້ເຮົາທຸກຄົນ ພໍດີໄດ້ຊື້ຂະໜົມໄປຝາກຫຼານເລີຍ. ນີ້ ອັນນີ້ເພິ່ນແຖມເຮົາ ດຽວເຮົາຊິເອົາໄປຝາກສາຍປ່ານພີ່ນ້ອງ ສາຍປ່ານໜ້າຈະມັກເນາະ ໜ້າຈະມັກແຮງ. ດຽວເອົາກາງເກງໄວ້ນີ້ ເພື່ອປະຄອງບໍ່ໃຫ້ມັນລົ້ມ. ບ່າວສຸກຄິດວ່າຝົນຊິຮ່ຳ ບ່າວສຸກບໍ່ຈັກ. ອັນນີ້ບໍ່ທັນໄດ້ໃສ່ກັນຝົນ ເສື້ອກັນຝົນ. ໄປ let's go. ຕັດພາບມາທີ່ທາງເຂົ້າບ້ານພີ່ນ້ອງ ເຂົ້າບ້ານກໍເປື້ອນໆ ຝົນຕົກເບິດເລີຍມື້ນີ້. ອຸ້ຍ ມາບັດນີ້ນ້ຳເຕັມຝັ່ງພີ່ນ້ອງເອີຍ ໄປບໍ່ພໍ 2-3 ຊົ່ວໂມງ ມານ້ຳເຕັມເລີຍ. ນ້ຳຊິບໍ່ຖ້ວມບໍ່ແນວນີ້. ຕົກຫຼາຍກໍຊິບໍ່ຖ້ວມບໍ່ເນາະພີ່ນ້ອງ ບາດນີ້ ຝົນມັນຕົກແຮງ ຕົກແຮງມັນກໍບໍ່ຖ້ວມ ຕົກໜ້ອຍກໍບໍ່ແລ້ງ. ຝົນກໍ ໂອ້ ຜັກບົ້ງຜັກກະເສດມັນໄຫຼມາ ໂອ້ ນ້ຳເຕັມຝັ່ງຮຽບຮ້ອຍພີ່ນ້ອງຕອນນີ້. ເບິ່ງຊິໄປຍໍໃສລະກັນ. າຍຸເຂົ້າພີ່ນ້ອງເອີຍ ເຂົາວ່າຊິຮອດວັນທີ 12 ພຸ້ນ ມັນຮອດພຸ້ນ ມັນຊິບໍ່ຖ້ວມບໍ່ເນາະ? ເອີຍ ຕົກກໍຕົກແຕ່ພໍດີເທີນ ຕົກຫຼາຍກໍບໍ່ມັກ ຝົນນີ້ກໍດີ ຕົກໜ້ອຍກໍບໍ່ມັກ ຕົກພໍດີແຄ່ແນ່. ຂ້າມເມືອບັດນີ້ ຕອນບ່າວສຸກໄປ ນ້ຳຍັງຢູ່ຕາຝັ່ງຢູ່ເນາະ ມາຕອນແລງນ້ຳເຕັມຝັ່ງຮຽບຮ້ອຍພີ່ນ້ອງ. ນີ້ແຫຼະ ບ້ານບ່າວສຸກມັນຍາກ ນ້ຳຖ້ວມຈັ່ງຊີ້ແຫຼະພີ່ນ້ອງ. ຝົນຕົກສອງມື້ກໍເຫັນຜົນໂລດ ຕົກດິນສອງມື້. FC ບອກວ່າໃຫ້ເອົາກະຟຸຍມາເຮັດຂົວເຮັດສະພານເນາະ ເຮັດບໍ່ໄດ້ເດີພີ່ນ້ອງ. ເບິ່ງນ້ຳແດ່ ເພິ່ນວ່າບັດມັນນ້ຳຫຼາຍມັນກະຟູຂຶ້ນນຳ. ແມ່ນຢູ່ພີ່ນ້ອງ ວ່າມັນຟູຂຶ້ນນຳ ແຕ່ວ່ານ້ຳມັນໄຫຼແຮງ ມັນເຮັດບໍ່ໄດ້ເດີພີ່ນ້ອງເອີຍ. ນ້ຳມັນໄຫຼແຮງຫຼາຍ ກະຟຸຍແມ່ນບໍ່ຢູ່ເລີຍ. ນີ້ແຫຼະ ເບິ່ງເອົາກໍໄດ້ພີ່ນ້ອງ. ອະທິບາຍບໍ່ຮູ້ອະທິບາຍຈັ່ງໃດເນາະ ຕ້ອງເຫັນພາບນຳ ມັນຈັ່ງຊິ ອັນນີ້ ຈັ່ງຊີ້ເລີຍ. ໂອ້ ຂ້າມເຮືອຂ້າມແພ ຜູ້ໃດອັນນີ້ ຜູ້ໃດຢ້ານນ້ຳແດ່ນີ້ກໍຊິແບບສຽວແດ່ເດີພີ່ນ້ອງ. ສ່ວນຄືເຮົາຢູ່ກັບນ້ຳປະຈຳນີ້ກໍຊິນແລ້ວ ບໍ່ຄ່ອຍຢ້ານປານໃດ. ນ້ຳແຫ້ງສ່ຳນີ້ຖືວ່າເຊີຍໆເນາະ ບ້ານບ່າວສຸກນີ້ເນາະພີ່ນ້ອງ. ຂີ້ເຫີອັນນີ້ເຕັມແລ້ວແຫຼະ ແຕ່ນ້ຳຂຶ້ນມາ ຜັກບົ້ງຜັກຫຍັງ ຂອນໄມ້ເຕັມ. ໂອ້ ບາງທີກໍຄວາມນ້ຳມັນແຫ້ງພີ່ນ້ອງ ເບິ່ງເອົາເດີ. ໂອ້ ເອົາພີ່ນ້ອງ ນ້ຳມັນແຫ້ງ ຄວາມນ້ຳມັນຫຼາຍ ເຕັມຕາຝັ່ງຮຽບຮ້ອຍ. ຕົກອີກສອງມື້ນີ້ຖ້ວມແລ້ວນະ. ມີແຕ່ເຮືອໃຫຍ່ມັນອັນນີ້. ໂອ້ ຂ້າມມາບ້ານກັນ ກໍຕົກລິນລົງເລື້ອຍ ຫຼາຍວັນບໍ່ເວັ້ນວ່າງ. ໂອ້ ມາອິນເດຍແລນມາລັດລະ. ຮອດເຮືອນແລ້ວພີ່ນ້ອງ. ຫຼານຂ້ອຍໄປໃສເດ້? ມາເບິ່ງນ້ຳປັ່ນເຮົາກ່ອນພີ່ນ້ອງ ເປັນຈັ່ງໃດເດ້? ເອີຍ ນ້ຳອັນນີ້ເຮົາ ໂອ້ຍ ມັນເຕັ້ນພີ່ນ້ອງ ລົດເຕັ້ນ. ໂອ້ຍ ອັນນີ້ເພິ່ນຈະບໍ່ ອັນນີ້ເບິດ ບໍ່ສວຍປານໃດພີ່ນ້ອງເອີຍ. ເພິ່ນແຖມໃຫ້ຕົວນີ້. ໂອ້ຍ ພີ່ນ້ອງເອີຍ ອັນນີ້ເພິ່ນແຖມອັນນັ້ນໃຫ້ເຮົາ ເພິ່ນໃຫ້ເຮົາມາຊິມ ແລ້ວກໍຣີວິວໃຫ້ເພິ່ນ. ເຮົາເອົາມາຝາກຫຼານພີ່ນ້ອງ ໜ້າຕາມັນເລະຊ້ຳ. ມາເອົາ ມາເອົາ ຄຣີມຊີສໄຂ່ເພິ່ນ. ເລັວ ມາເອົາ ມາເອົາ. ໂອ້ຍ ມັນເຕັ້ນ ລົດມັນເຕັ້ນ. ເອົາ ຂອບໃຈແດ່. ເອີ ຂອບໃຈຮ້ານອັນນັ້ນເດີ ເພິ່ນແຖມໃຫ້ເຮົາມາຊິມ ແຕ່ແປງໂທລະສັບ. ຂອບໃຈຮ້ານເຢັນຊາປາກເຊເດີ ຮ້ານບ່າວສຸກມັກໄປກິນຕະຫຼອດເນາະ. ເວລາອັນນັ້ນ ບ່າວສຸກມັກໄປຊື້ກິນ ກິນຊານົມເຜືອກຫອມ. ມື້ນີ້ໄປນັ່ງກິນ ເພິ່ນແຖມອັນນັ້ນໃຫ້ກິນເນາະພີ່ນ້ອງ. ຂອບໃຈຫຼາຍໆ ເຮັງໆ ປັງໆ ເດີ. ກໍໄດ້ມາຮອດເຮືອນແລ້ວພີ່ນ້ອງ. ມື້ນີ້ກໍແປງໂທລະສັບເບິດມື້ເນາະ. ກຸ້ມໃຈຄັກພີ່ນ້ອງເອີຍ ຕອນກຳລັງ ຕອນໄປແປງນະ ຄິດຫຼາຍຢ່າງເນາະ. ຢ້ານມັນຊັອດ ຢ້ານມັນໄໝ້ຫຼາຍໆຢ່າງເດ້ ເພາະວ່າທຳອິດນະ ມັນເຂົ້າຕັ້ງແຕ່ກ້ອງມັນ ເຂົ້າຕັ້ງແຕ່ກ້ອງມັນແຖວນີ້ນະພີ່ນ້ອງ. ກ້ອງມັນກະມົວ ມັນມີຝ້າຢູ່ໃນນີ້ນະ. ພໍໄປອັນນີ້ໃຫ້ຊ່າງເບິ່ງ ກະແກະເບິ່ງ ນ້ຳເຕັມພີ່ນ້ອງ. ນ້ຳເຕັມ ບາດນີ້ຈໍກໍກະພິບແມັບໆໆ ນ້ຳມັນຄ່ອຍເຂົ້າຈໍມັນຫັ້ນນະ. ພໍບາດນີ້ສາກກໍບໍ່ເຂົ້າ ບາດນີ້ ແລ້ວກະມີອາການດັບເອງເປີດເອງເນາະພີ່ນ້ອງ. ໂອ້ ກໍແຮ່ງກຸ້ມໃຈຫຼາຍອະ ມັນເປັນຫຼາຍໆຢ່າງເນາະ. ພໍໄປແປງນຳຮ້ານເພິ່ນ ເພິ່ນກະແກະອອກໃຫ້ ແລ້ວກະເປົ່ານ້ຳໃຫ້ມັນແຫ້ງຈົນເບິດ ແລ້ວກະເພິ່ນກະລອກສາຍແຜ່ມັນອອກເນາະ ແຜ່ຈໍມັນຫັ້ນນະ. ແລ້ວເພິ່ນກະ ຊິວ່າຈັ່ງໃດ ເຮົາກໍບໍ່ເຂົ້າໃຈສັບປານໃດ. ເພິ່ນຕໍ່ສາຍແຜ່ມັນໃຫ້ໃໝ່ ເພິ່ນວ່າ ເບິ່ງໃນປາກເຊບໍ່ມີຄົນເຮັດດອກແນວນະ ເພິ່ນວ່າ. ສ່ວນຫຼາຍເຂົາເຈົ້າມີແຕ່ປ່ຽນຈໍ ປ່ຽນຈໍເລີຍ ຖ້າມັນເປັນແນວນັ້ນຫັ້ນນະ ມັນງ່າຍກວ່າ ເພາະວ່າລອກຈໍມັນຍາກແດ່ເນາະພີ່ນ້ອງເອີຍ. ແມ່ນລອກຈໍ ລອກສາຍແຜ່ ແລ້ວກໍຕໍ່ສາຍແຜ່ອັນໃໝ່. ແຕ່ວ່າຂໍ້ດີມັນຄືເຮົາໄດ້ຈໍເກົ່າມັນກັບມາຄືນນະພີ່ນ້ອງ ຈໍທີ່ໄດ້ຈາກສູນໂທລະສັບມັນ. ກໍຂອບໃຈທາງຮ້ານເພິ່ນເດີ ຂອບໃຈທາງຮ້ານເພິ່ນຫຼາຍໆ ຂອບໃຈຫຼາຍໆເດີອ້າຍເດີ. ເພິ່ນລົດໃຫ້ບ່າວສຸກນຳ ເພິ່ນເຫັນບ່າວສຸກໄປຖ່າຍຄລິບ ບ່າວສຸກກະເບິ່ງເພິ່ນ ເຮົາເຂົ້າໄປຫັ້ນນະ ເຮົາກໍຮູ້ເລີຍວ່າເພິ່ນເຮັດໃຫ້ເຮົາກ່ອນ. ບ່າວສຸກຄິດວ່າເພິ່ນໜ້າຈະມີລູກຄ້າຫຼາຍ ຄິວຂອງລູກຄ້າຫຼາຍຢູ່ພີ່ນ້ອງ. ແຕ່ວ່າພໍເພິ່ນເຫັນເຮົາເຂົ້າໄປ ເພິ່ນກະເຮັດໃຫ້ເຮົາກ່ອນເລີຍ. ເຂົ້າໄປປຸບເພິ່ນກະແກະເລີຍ ອັນນັ້ນເລີຍ ບອກອາການເລີຍ ເຮັດນັ້ນເຮັດນີ້ເລີຍຫັ້ນນະ. ບ່າວສຸກນັ່ງຖ້າປະມານ 3 ຊົ່ວໂມງ 4 ຊົ່ວໂມງເນາະ. ຂອບໃຈອ້າຍເພິ່ນຫຼາຍໆທີ່ເຮັດໃຫ້ບ່າວສຸກກ່ອນ. ມື້ນີ້ໃນຄວາມໂຊກຮ້າຍກໍຍັງມີຄວາມໂຊກດີພີ່ນ້ອງ. ແລ້ວກະຂອບໃຈຮ້ານເຢັນຊາປາກເຊເດີ ຂອບໃຈຫຼາຍໆ ຖ້າເອື້ອຍຍັງເບິ່ງຢູ່. ບ່າວສຸກໄປກິນຕະຫຼອດເນາະ ໄປກິນນ້ຳຊາໄຕ້ຫວັນຫັ້ນນະ ຫຼືວ່າຊານົມໄຂ່ມຸກຫັ້ນແຫຼະ ໄປກິນຢູ່ຮ້ານເອື້ອຍເພິ່ນຕະຫຼອດ. ມາໄປນັ່ງມື້ນີ້ ຮູ້ສຶກວ່າພິເສດ ອັນນີ້ເຮົາແຖມເລີຍອ້າຍ ເພິ່ນວ່າ. ໂອ້ຍ ບ່າວສຸກວ່າ ໃນຄວາມໂຊກຮ້າຍຍັງມີຄວາມໂຊກດີ ກິນແຊບເປັນແຊບພີ່ນ້ອງ. ຝາກໄປອຸດໜູນເພິ່ນແດ່ເດີ ໜ້າຕະຫຼາດດາວເຮືອງປາກເຊ. ແລ້ວກະມີ ເຫັນເພິ່ນຂາຍຫຼາຍສາຂາຢູ່ເນາະ ຢູ່ບ້ານທ່າຫີນກະມີ ບ່າວສຸກເຄີຍໄປກິນຢູ່ ຫຼາຍຢູ່ດອກ ສາມສີ່ສາຂາພຸ້ນບໍ່ຈັກ. ຂອບໃຈຫຼາຍ ເພິ່ນກໍເອົາມາໃຫ້ອີກສອງຈອກ ບ່າວສຸກກໍເອົາມາຝາກຫຼານກັບເອື້ອຍເນາະ ເອື້ອຍກັບຫຼານກໍວ່າແຊບ ແຊບຫຼາຍ. ທຸກຄົນ ດຽວເຮົາຊິໃຊ້ໂທລະສັບເບິ່ງກ່ອນເນາະ ວ່າມັນຊິເປັນຈັ່ງໃດ. ຂໍໃຫ້ມັນບໍ່ມີບັນຫາພີ່ນ້ອງ. ບ່າວສຸກກະຄືຊິໄດ້ປ່ຽນໂທລະສັບໃໝ່ແຫຼະເນາະ ຄືຊິໄດ້ຊື້ໂທລະສັບໃໝ່ວ່າຊັ້ນຊະ. ເພາະວ່າຫຍັງ ກໍຄືໂຕນີ້ມັນກັນນ້ຳບໍ່ໄດ້ແລ້ວຫັ້ນນະພີ່ນ້ອງ. ບ່າວສຸກກະຖ່າຍຄລິບຫັ້ນນະ ສາຍລຸຍເນາະ ບ່າວສຸກລຸຍຫັ້ນລຸຍນີ້ແດ່ ມັນກໍຕ້ອງຖືກນ້ຳຖືກຫຍັງຫັ້ນນະ. ຄັນໂທລະສັບມັນບໍ່ກັນນ້ຳ ມັນກໍມີຂໍ້ຈຳກັດຫຼາຍຢ່າງ ກໍເລີຍວ່າ ຊິເກັບເງິນຊື້ຊະເນາະ ເກັບເງິນຊື້ໂທລະສັບໃໝ່. ສ່ວນເຄື່ອງເກົ່າກະ ລາງເທື່ອກະຊິໃຫ້ຄົນອື່ນ ລາງເທື່ອກະຊິຂາຍເນາະພີ່ນ້ອງ ລາງເທື່ອກະເອົາໄວ້ໃຊ້ເອງ. ຄິດເບິ່ງກ່ອນພີ່ນ້ອງ ເບິ່ງກ່ອນ. ເອົ້າ ໂຕນີ້ມັນບໍ່ແມ່ນຂອງມັນ ໂຕນີ້ຄືຍັດແທ້ຍັດວ່າແທ້ ຂອງໄອໂຟນ 12 ນີ້ຫວ່າ. ທຸກຄົນ ເຈີກັນໃໝ່ຄລິບໜ້າ. ຂອບໃຈຫຼາຍໆເດີທີ່ເປັນກຳລັງໃຈໃຫ້ບ່າວສຸກ. ບາຍບາຍ.